ເຈົ້າ ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ສາວນ້ຳຫວານກະຊິໄດ້ມາຖ່າຍຄລິບໃຫ້ FC ທຸກຄົນໄດ້ເບິ່ງເນາະ ທຸກຄົນ ທີ່ວ່າສາວນ້ຳຫວານຊິພາມາເບິ່ງສາວນ້ຳຫວານເກືອເປັດເກືອໄກ່ຍາມມື້ແລງເນາະທຸກຄົນ. ກະເປັດກະບໍ່ຫຼາຍເນາະທຸກຄົນ ເພາະຍັງເຫຼືອແຄ່ແປດໂຕໜຶ່ງເນາະທຸກຄົນເນາະ. ສາວນ້ຳຫວານກະລ້ຽງບໍ່ໄດ້ຫຼາຍ ປີນີ້ ແຕ່ລະປີຊິຫຼາຍຢູ່ເນາະທຸກຄົນ ແຕ່ວ່າປີນີ້ສາວນ້ຳຫວານຄາວຽກຄາງານແດ່ ກະເລີຍບໍ່ໄດ້ເອົາເປັດມາລ້ຽງເນາະ. ກະເລີຍ ອັນນີ້ກະເປັດໂຕເກົ່າໃຫຍ່ໝົດແລ້ວແຫຼະເນາະທຸກຄົນເນາະ. ສາວນ້ຳຫວານກະຊິພາ FC ມາເບິ່ງບັນຍາກາດເນາະ ຢູ່ບ້ານຢູ່ຊ່ອງເຮົາເນາະທຸກຄົນ. ແຕ່ຊ່ວງນີ້ກະໜາວເນາະທຸກຄົນ ອາກາດກະປ່ຽນ ໜາວແຫຼະ ເລີ່ມໜາວແລ້ວທຸກຄົນ. ກະໄດ້ສອງສາມມື້ແລ້ວໜາວເນາະ ອາກາດປ່ຽນຫຼາຍຂະໜາດເລີຍ. ຈາກອັນຢຸດຝົນ ຝົນຢຸດຕົກປຶບ ເພາະວ່າແດດ ອັນມື້ສອງມື້ລະວ່າໜາວເລີຍເນາະທຸກຄົນ. ໄປທຸກຄົນ ດຽວສາວນ້ຳຫວານຊິພາໄປເກືອເປັດເກືອໄກ່ ແລ້ວກະພາຊົມບັນຍາກາດເລັກໆນ້ອຍໆເນາະທຸກຄົນເນາະ. ໄປກັນເລີຍ. ມາທຸກຄົນ ມາຕຽມເອົາຮຳກັນເນາະ. ອັນນີ້ກະຮຳກະອ່ອນໆເນາະທຸກຄົນ ເພາະວ່າເຂົ້າແບບວ່າ ເຂົ້າປາຍມັນຫຼາຍ ແບບມັນບໍ່ແຫ້ງເນາະທຸກຄົນ. ອັນນີ້ຄືເຂົ້າໃໝ່ແລ້ວເນາະທຸກຄົນ ສາວນ້ຳຫວານກະໄດ້ກິນເຂົ້າໃໝ່ແລ້ວເນາະທຸກຄົນ. ເຂົ້າມັນບໍ່ແຫ້ງກະເລີຍມັນໝຸ່ນຫຼາຍເນາະ. ອັນນີ້ພຸ້ນນະທຸກຄົນ ມີແຕ່ເຂົ້າປາຍຫຼາຍໆຫັ້ນນະ ເຫັນບໍ່? ມີແຕ່ເຂົ້າປາຍເລີຍ ແບບມັນເປັນເຂົ້າໃໝ່. ສາວນ້ຳຫວານໄປໃສ່ນ້ຳກ່ອນ. ສາວນ້ຳຫວານກະໄດ້ໃສ່ນ້ຳແລ້ວເນາະທຸກຄົນ. ດຽວເຮົາໄປເກືອເປັດກັນເລີຍຈ້າ. ມາທຸກຄົນ ເຮົາມາເປີດຄອກກັນ.